ຖ້າເຮົາຢາກເຮັດ ອັນຕົວຢ່າງວ່າເນາະ ແຜນທີ່ປະເທດລາວ ບາດນີ້ເຮົາຢາກມາກເສັ້ນທາງ ຫຼາຍຄົນອາດຈະເຂົ້າໃຈວ່າ ເອະ ເຮັດຈັ່ງໃດເນາະ? ຕົວຢ່າງວ່າເຮົາອະທິບາຍກ່ຽວກັບເສັ້ນທາງ 13 ເໜືອຫາ 13 ໃຕ້ເນາະ ເຮົາຢາກມາກ ຫຼືວ່າຢາກເຮັດເສັ້ນ ບອກເສັ້ນທາງແບບນີ້ ເຄື່ອງມືກໍງ່າຍໆເນາະ ໃຊ້ Premiere Pro ແລ້ວກໍໃຊ້ເອຟເຟັກທີ່ພວກເຮົາມີ. ຕົວຢ່າງອັນນີ້ເຮົາເຮັດໄວ້ລະ ເຮັດໄວ້ລະ ຕົວນີ້ເປັນເອຟເຟັກ. ວິທີການກໍງ່າຍໆເນາະ ເຮົາຊິເຮັດເອົາເຂົ້າມາໃໝ່ນະ. ຕົວຢ່າງວ່າແຜນທີ່ທີ່ເຮົາດຶງເຂົ້າມາແລ້ວ ເອົາມາວາງປະນີ້ປຶບ ແຜນທີ່ ເວລາເຮົາໄດ້ແຜນທີ່ມາ ເຮົາຢາກຊູມແຜນທີ່ ຫຼືວ່າເຮົາຢາກເຮັດໃຫ້ມັນມີອັນນ່າ ສິລະປະໜ້ອຍໜຶ່ງ ເຮົາຈະຊູມເຂົ້າມາອັດຕະໂນມັດ ເຮົາກໍສາມາດມາກເຂົ້າມາໄດ້ເນາະ. ມາທີ່ນີ້ Motion Motion Scale Scale ນີ້ຈະແບບ ຈະດຶງມາປະມານນີ້ ເຮົາສາມາດຊູມເຂົ້າມາ ແຕ່ວ່າຢ່າລືມມາກກໍແລ້ວກັນເນາະ. ເອົາມາຕັ້ງຕົ້ນນີ້ ແລ້ວກໍມາກເລີຍ. ເດ ມາກກໍຈະມີຄລິບນີ້ຂຶ້ນມາ. ຈາກນັ້ນເຮົາກໍສາມາດດຶງເຂົ້າມາ ດຶງເຂົ້າມາ ດຶງເຂົ້າມາ. ຕົວຢ່າງວ່າເຮົາຢາກໄດ້ເສັ້ນທາງ ມາກເຂົ້າມາປຶບ ຊູມເຂົ້າມາ ແລ້ວເຮົາຈະຈຶ່ງ ເຮົາຈະບອກ ເອົາຕົວຢ່າງວ່າ ສົມມຸດເນາະ ນີ້ເປັນຫົນທາງເດີ ເຮົາເອົາຕົວນີ້ເນາະ ເສັ້ນທາງຕັ້ງແຕ່ນີ້ມາ ແລ້ວກໍມາຕາມນີ້ເນາະ ລຽບຕາມຊາຍແດນມາ ລຽບຕາມຊາຍແດນມາ. ນີ້ເຮົາຊິເຮັດແນວໃດ? ເຂົ້າມາທີ່ Title New Title ມາຕາມນີ້ ຈະເຫັນໜ້າຕ່າງເປັນແບບນີ້ເນາະ ໜ້າຕາຂອງມັນຈະເປັນແບບນີ້. ເຄື່ອງມືທີ່ເຮົາຈະໃຊ້ ເຮົາມາເບິ່ງຢູ່ເບື້ອງນີ້ເນາະ ເຄື່ອງມືທີ່ເຮົາຈະໃຊ້ຄືຕົວນີ້ Pen Tool ອຸປະກອນເປັນບິກ ເຮົາກໍສາມາດເລືອກໄດ້ເລີຍ ເລືອກ ກົດເອົາແລ້ວມາມາກຕົວນີ້ ຕົວຢ່າງວ່າເອົາຕົວນີ້ກຳນົດເປັນເສັ້ນທາງເນາະ ຂີດໄວ້ແລ້ວແຫຼະ ມາກມາ ມາກມາ ກົດໃສ່ ຄລິກມາທາງຊ້າຍເນາະ ຄລິກມາທາງຊ້າຍ ກົດໃສ່ ກົດໃສ່. ສົມມຸດວ່ານີ້ເປັນເສັ້ນທາງເດີ ແລ້ວເຮົາຈະບອກຈຸດເສັ້ນທາງ ແລ້ວກໍມາກມາເລີຍ ມາກມາເລີຍ ມາກມາເລີຍ. ສົມມຸດວ່ານີ້ເປັນເສັ້ນທາງເນາະ ມາກມາເລີຍ ມາກມາ ມາກມາ ມາກມາ. ທາງໂຄ້ງກໍຕ້ອງໄດ້ອົດໃຈເດ້ເນາະ ຖ້າມັນຊື່ກໍຈະສະບາຍ ກໍຈະມາກຍາວບາດດຽວເລີຍ ມາກມາ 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 ມາກມາ. ຕົວຢ່າງ ຕົວຢ່າງເນາະ ຕົວຢ່າງວ່າທາງມັນໂຄ້ງຫຼາຍໂຄ້ງ ໂອເຄ ມານີ້ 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 ໃນກໍລະນີທີ່ເຮົາຢາກເຮັດເປັນວິດີໂອ ໂອເຄ ຫຼັງຈາກໄດ້ແລ້ວ ກົດອອກໄປເລີຍ ຊັບ ມັນຈະມາຂຶ້ນໂຊຢູ່ນີ້. ແຕ່ລືມບອກໄປເນາະ ຖ້າຢາກເຮັດເປັນສີ ຕົວຢ່າງວ່າອັນນີ້ມັນຈະສັບສົນກັບສີອື່ນ ເຮົາກໍປ່ຽນສີໃຫ້ໄດ້ເລີຍ ສະບາຍເນາະ. ປ່ຽນສີ ເຂົ້າມາຕົວນີ້ Color ສີໃດນໍ ສີທີ່ແຕກຕ່າງກັບຕົວນັ້ນ ເອົາສີຟ້າຊະ ສີຟ້າແກ່ເນາະ ປິວ. ຖ້າຂະໜາດມັນນ້ອຍເກີນໄປ ເຮົາກໍສາມາດເພີ່ມຂະໜາດໄດ້ ເພີ່ມຂະໜາດຢູ່ນີ້ໄດ້. ເອີຍຢາ sorry ກົດໃສ່ກ່ອນເນາະ select ກ່ອນ ນີ້ ນະ ລາຍ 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 ຂໍໂທດ ຂໍໂທດ ລາຍຂຶ້ນມາເດ້. ເອົາໃຫຍ່ຂະໜາດໃດກໍໄດ້ ຕົວຢ່າງເນາະ ກົດໄປເລີຍ ຊິບ ນີ້ ມັນຈະມາຂຶ້ນຢູ່ນີ້ ເຮົາຈະກົດອອກຊື່ໆ ກົດໂດນເລກຄູນສີແດງອອກໄປ ເອົາມາວາງໃສ່ເລີຍ ວາງໃສ່ເລີຍເນາະ. ມັນຈະເປັນແບບນີ້ ແຕ່ວ່າເຮົາຊິບໍ່ເອົາຕອນມັນຊູມ ເຮົາກໍຕັດອອກໄປ ຫຼັງຈາກທີ່ວ່າຊູມແລ້ວແລ້ວ ຈຶບ ຫຼັງຈາກໄດ້ແຜນທີ່ຈຶ້ງແລ້ວເນາະ ແຜນທີ່ຈຶ້ງ ເຮົາຈຶ່ງຊິບອກຫົນທາງເດ້ ຕົວຢ່າງ. ແລ້ວບັດນີ້ພວກເຮົາບໍ່ຢາກໃຫ້ມັນຂຶ້ນບາດດຽວ ເຮົາຢາກໃຫ້ຄ່ອຍໆແລ່ນ ຄ່ອຍໆແລ່ນເນາະ ຄ່ອຍໆແລ່ນໄປຕາມເສັ້ນທາງນີ້ ແລ້ວເຂົ້າມາທີ່ ຄຣອບ ຕົວຢ່າງມັນຈະເປັນເອຟເຟັກເນາະ ອັນນີ້ໃຊ້ Premiere 5.5 Premiere Pro 5.5 ເດີ ດຽວນີ້ອາດຈະແມ່ນ 2019 2018 2019 ແລ້ວນິຍົມໃຊ້ ແຕ່ວ່າເຮົາລຶ້ງ ຫຼືວ່າເຄີຍໃຊ້ຕົວນີ້ມາ ເຖິງວ່າມັນຈະເກົ່າແດ່ ກໍຄິດວ່າມັນກໍຍັງໂອເຄຢູ່ເນາະ. ຄຳວ່າ Effect ຕົວຢ່າງວ່າແຖວນີ້ Browser Info Effect Effect ມັນຊິຊອກຫາໃນ Video Effect Video Effect ກໍໄດ້ເນາະ ເລື່ອນຫາແຖວນີ້ ແຕ່ວ່າເຮົາຂີ້ຄ້ານຊອກ ຂຽນ Crop ເລີຍກໍໄດ້ Crop ໂອເຄ Crop ມາ ຈັບ Crop ນີ້ ມາດຶງມາໃສ່ເລີຍ ຈຸບ ດຶງມາໃສ່ແລ້ວກໍມາເບິ່ງຕົວນີ້ Effect ຢູ່ເທິງເນາະ Effect ເຂົ້າມາເບິ່ງ Crop ໂອເຄ Crop ເນາະ Crop ນີ້ມັນຈະມີ ຄັນສົມມຸດວ່າເຮົາຊິເອົາເລື່ອນຕັ້ງແຕ່ຊ້າຍຫາຂວາເນາະ ແລ້ວກໍ Right Right ເຮົາລອງເບິ່ງ ໂອເຄ ໂອເຄ ຕັດອອກມາກ່ອນເນາະ ຕົວຢ່າງວ່າເຮົາເລີ່ມຕົ້ນຈາກຈຸດນີ້ ເຮີ້ຍ ຈາກຈຸດນີ້ເນາະ ເຮົາກໍມາກເອົາຕົວນີ້ເລີຍ ປຶບ ຈາກນັ້ນກໍຄ່ອຍໆເອົາໄປ ຄ່ອຍໆເອົາໄປ ນີ້ໆ ລົງມາເລີຍ. ແລ້ວການຈະເຮັດໃຫ້ມັນແລ່ນຊ້າ ຫຼື ແລ່ນໄວ ເຮົາສາມາດມາເອົາຕົວເຮົາມາກໄວ້ນີ້ ອັນນີ້ໄວເນາະ ໄວເກີນໄປ ເຮົາກໍສາມາດແລ່ນຊ້າກໍໄດ້ ນີ້ ເຂົ້າມາ ຖ້າຫາກຍັງໄວຢູ່ ເຮົາກໍສາມາດດຶງຕົວນີ້ເຂົ້າມາຕື່ມ ດຶງຕົວນີ້ເຂົ້າມາ ຂະຫຍາຍຕົວນີ້ໃຫ້ ອັນນີ້ເຮົາ ແລ້ວມັນຍັງໄວຢູ່ ນີ້ ຢ່າລືມຕົວນີ້ກໍແລ້ວກັນເນາະ. ເອີຍ ບໍ່ແມ່ນ ໂນ ໂນ ຕົວນີ້ແມ່ນຕົວແຜນທີ່ເຮົາ ຕົວນີ້ ມາກຕົວແຜນທີ່ ດຶງມາປຶບ ຢ່າລືມ select ຕົວນີ້ ຕົວນີ້ແມ່ນອັນຕົວເສັ້ນໝາຍຂອງເຮົາ ແລ້ວຕົວນີ້ແມ່ນຕົວແຜນທີ່ layer ຂອງເຮົາ ຢ່າລືມແຍກ layer ເນາະ. ມາຕົວຢ່າງ ກໍຄ່ອຍ ໃນເວລາທີ່ເຮົາບັນລະຍາຍເສັ້ນທາງເນາະ ຄ່ອຍໆໄປ ຫຼືວ່າຈະເຮັດຊ້າກວ່ານີ້ກໍສາມາດດຶງໄປຍາວໆໄດ້ເນາະ ດຶງສອງອັນນີ້ບາດດຽວໄດ້ກໍໄດ້. ຄັນຖ້າເຮົາດຶງ layer ດຽວ ມັນກໍອາດຈະເຮັດໃຫ້ ກໍຕົວຢ່າງວ່າຈັ່ງຊີ້ເນາະ ມາຮອດຕົວນີ້ ເອີຍ ສົມມຸດວ່າເຮົາດຶງ layer ດຽວ ເວລາມາຮອດນີ້ມັນກໍອາດຈະມືດ ປຶບ ນີ້ ມັນກໍຈະເຫັນແຕ່ຕົວດຽວ ສະນັ້ນຕ້ອງເອົາໄປຄູ່ກັນເນາະ ເພາະວ່າມັນສອງ layer ນີ້ມັນມານຳກັນ. ໂອເຄ ຫາກຄິດວ່າມັນໄວຢູ່ກໍດຶງຕົວນີ້ເຂົ້າມາອີກ ມັນກໍຊ້າໄປ. ນີ້ ມັນກໍຈະຊ້າສ່ຳໃດກໍໄດ້ ປະມານນີ້. ຖ້າບາງເທື່ອເຮົາເຫັນຢູ່ໃນຟິມ ຫຼືຢູ່ໃນອັນນ່າ ເຂົາເຈົ້າເຮັດອີ່ຫຍັງຕ່າງໆ ກໍອາດຊິເຂົ້າໃຈວ່າມັນແມ່ນແນວໃດຊັ້ນດອກເນາະ. ອັນນີ້ກໍເຮັດຂັ້ນພື້ນຖານ. ເບິ່ງອີກເທື່ອໜຶ່ງ ຕົວຢ່າງວ່າ ເສັ້ນຕົວນີ້ເຮົາສາມາດປັບໄດ້ ຄືບອກໄວ້ເມື່ອກີ້ນີ້ ປັບໃຫ້ເປັນເສັ້ນນ້ອຍ ຫຼືວ່າເສັ້ນໃຫຍ່ກໍໄດ້ເຊັ່ນດຽວກັນ. ຕົວນີ້ມາກ່ອນ ບໍ່ເຂົ້າໃຈວ່າມັນໄປລວບເອົານຳກັນຈັ່ງໃດ ເພາະວ່າຕົວນີ້ມັນອາດຈະມີເສັ້ນທີ່ວ່າເທົ່າໆກັນເນາະ. ກໍຖືວ່າສຳເລັດເສັດສິ້ນ ສາມາດ export ໄດ້ເລີຍ. ຕົວຢ່າງ export ກໍອາດຈະງ່າຍໆໜ້ອຍ ຫຼືວ່າກົດ Control M ຫຼືວ່າກົດນີ້ກໍໄດ້. ໂອ້ຍ ຄອມກໍໂຄດໄວ. ໃຫ້ເປັນ media ຕົວຢ່າງວ່າ export to media ເຮົາເລືອກເອົາເລີຍ AVI ຜ່ານ DV ນີ້ສຳລັບໂທລະພາບເນາະ. ອາດຈະເລືອກໄຟລ໌ຫຼາຍໆຢ່າງໄດ້ຄືກັນ ເລືອກໄດ້ສະບາຍຕາມໃຈເລີຍ. ຈາກນັ້ນກໍ export ຖືວ່າເປັນອັນວ່າສຳເລັດເສັດສິ້ນເນາະ ໃນຊິ export.